ກິນເບຍ ຄົນລະສອງປ໋ອງແລ້ວບໍ່? ຫາກະຍັງບໍ່ທັນໝົດ. ສອງປ໋ອງຍັງບໍ່ເມົາບໍ່? ສາມເດ້. 10 ເປົາ 10 ເມົາບໍ່ 10 ປ໋ອງ? ເມົາຄືກັນເນາະ. ຄິດວ່າ 10 ປ໋ອງກໍຍັງບໍ່ເມົານີ້ ໂອ້. ແກັດໜຶ່ງນີ້ເທົ່າໃດເບຍ? ຈັກປ໋ອງ? ບໍ່ 22 22 ເນາະ. ນີ້ກໍມາພໍ້ກັບບ່າວໂມຍຄືເກົ່າ. ຕອນນີ້ບ່າວໂມຍຢູ່ໃນໝູ່ບ້ານຕາຮວກຄືເກົ່ານະພີ່ນ້ອງ. ນີ້ເນາະ ກໍຄືພໍ້ຜູ້ສາວສອງສາມຄົນເນາະ. ມື້ນັ້ນກໍບ່າວໂມຍໄດ້ໄປນີ້ ແລ້ວກໍພໍ້ຜູ້ສາວຄືເກົ່າເນາະ. ອັນນີ້ກໍພໍ້ຜູ້ສາວຄົນໃໝ່ອີກເນາະ. ອັນນີ້ຄົນໜຶ່ງ ຜູ້ເກົ່າກໍຄືຄົນເກົ່າຄົນເດີມນະພີ່ນ້ອງ. ອັນນີ້ກໍຄືຄົນໃໝ່ເດີນີ້ເດີ. ມາ ອອກມາພີ້ຕິ ອອນຕາ ແມ່ນບໍ່? ອອນຕາເນາະ ເພິ່ນນັ້ນເນາະ ອອນຕາແຫຼະ. ອັນນີ້ເດ້ ຊື່ຈັ່ງໃດ? ວິນນີ ໂອ້ ວິນນີເນາະ ວິນນີກັບອອນຕາເນາະ. ແມ່ນ ພໍເພງເຂົາ ບໍ່ເປັນຫຍັງດອກເບຍ ນີ້ເນາະ. ເຂົາກໍໄດ້ກິນເບຍເນາະ ແລ້ວກໍໃຫ້ບ່າວໂມຍກິນຄືກັນເນາະ. ແຕ່ວ່າບ່າວໂມຍກໍກະເພາະບໍ່ດີ ກໍເລີຍບໍ່ຄ່ອຍກິນເບຍປານໃດເນາະ. ແຕ່ກ່ອນກໍ ແຕ່ເກົ່າກໍກິນຄືກັນ ແຕ່ວ່າຊ່ວງນີ້ກໍບໍ່ຄ່ອຍໄດ້ກິນເນາະ ຮັກສາກ່ອນ. ເອົາມາລະເນາະ ເອົາມາເນາະ ເນາະ ແລ້ວຢູ່ ສະ ເອົາມາ ວິນນີເນາະ. ອັນນັ້ນກໍຄືອອນຕາ ຂ້ອຍຈື່ຢູ່ດອກ ອອນຕາ ຂ້ອຍຂຽນຊື່ ວິນຊື່ໆກໍໄດ້ ນີ້ ຍັງໂສດຢູ່ເດີ ຍັງໂສດຕິ? ໂສດ ໂອ້ ຍັງໂສດຢູ່ເນາະ. ອອນຕາກັບວິນນີເນາະ ແມ່ນບໍ່? ວິນນີເນາະ. ອໍ ວິນນີເນາະ ບໍ່ແມ່ນວິນວິລຽມເດ້ ວິນວິລຽມ ວິນວິລຽມ. ອັນນີ້ກໍຄືວິນນີ ອັນນີ້ກໍຄືອອນຕາເນາະ. ສາວສອງຄົນກໍຄືຍັງໂສດຢູ່ເດ້ ອາຍຸກໍປະມານ 17 18 ນີ້ແຫຼະ. ເຖິງບໍ່ສ່ຳນັ້ນ? ບໍ່ເຖິງຕິ? ເຖິງບໍ່? ອັນນີ້ກໍຄືຜູ້ບ່າວເດີ ສອງຄົນນັ້ນ ກໍຍັງໂສດຢູ່ຕິ? ຫຼືວ່າມີແຟນແລ້ວບໍ່? ຍັງ ຍັງ ອໍ ຍັງໂສດຢູ່ເດີ. ມີແຟນ ມີແຟນ ເໝາະຖອມ ໄມ້ຖອມ ນັ້ນແຫຼະ. ຜູ້ບ່າວກໍຍັງມີເດີ ຜູ້ສາວກໍຍັງໂສດ ມີແຕ່ຄົນ ຜູ້ບ່າວກໍຄົນຫຼໍ່ໆເນາະ ສາວມີແຕ່ຄົນງາມໆ. ພໍດີຜູ້ໃດຕ້ອງການເຟສຂອງພວກນ້ອງໆເນາະ ກໍສາມາດທັກຫາບ່າວໂມຍໄດ້ເດີ ບ່າວໂມຍກໍຊິແຈກໃຫ້ຢູ່ດອກເຟສ. ມີແຕ່ທັກເອົາເອງເດ້ ຄັນຈີບຕິດກໍມີສິດທຸກຢ່າງແຫຼະ ຄັນຈີບບໍ່ຕິດກໍມີແຕ່ວ່າໜີໄກໆ. ວິນຕາກັບອອນຕາ ເລືອກເອົາເດີພີ່ນ້ອງ. ວິນຕາຈັກປີລະວິນຕາ? 18 ຜູ້ນີ້ກໍ 17 ບໍ່ເຈົ້າ? ວິນນີ ວິນນີ ວິນນີເນາະ ວິນນີເນາະ 17 ເນາະເຈົ້າເນາະ 18 ຄືກັນ 18 ເນາະ. ໂອ້ 18 ເທົ່າກັນເນາະພີ່ນ້ອງ. ກໍຄືນ້ອງໆເພິ່ນກໍໜ້າຮັກ ມາແຕ່ເສຍຫຍ້າບໍ່ນີ້? ແມ່ນ ໂອ້ ດຸຫຼາຍເດີ ບໍ່ແມ່ນວ່າເຂົາຊິຢູ່ລ້າໆ. ນີ້ກໍຄືພັກທ່ຽງເນາະພີ່ນ້ອງ. ກິນເຂົ້າສວຍແລ້ວບໍ່? ຕອນແລກກິນແລ້ວເນາະ. ໄດ້ຫຍັງກິນ? ຈ້ຳແຈ່ວ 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 ກໍແຊບຢູ່ ບໍ່ເປັນຫຍັງດອກ. ຜູ້ສາວເນາະ ໄປເກັບໝາກພ້າວບໍ່? ແຕ່ໝໍ້ລະໝາກພ້າວລະ. ຮະ ໂອ້ ຂ້ອຍຍອມເລີຍກົກໄມ້ ຄືໄປຖ່າຍຄອນເທັນຢູ່ກົກໝາກພ້າວເດ້. ໂອ້ຍ ມື້ນີ້ກໍເກັບໝາກພ້າວ ເຂົາຊວນໄປເກັບໝາກພ້າວ ແຕ່ວ່າບ່າວໂມຍບໍ່ເປັນຂຶ້ນດອກໝາກພ້າວ. ໂອ້ ຄືຊິແຊບເນາະ ກິນເບຍເນາະ. ໂອ້ ບ່າວໂມຍບໍ່ໄດ້ກິນ 3 ເດືອນແລ້ວ ສຸຂະພາບບໍ່ແຂງແຮງປານໃດ. ອອກໂຮງຮຽນກໍມີແຕ່ເສຍຫຍ້າມັນລະເນາະ. ຮຽນຈົບແລ້ວຕິ 18 ປີ? ຮະ ຈົບແລ້ວຕິ? ຈົບ ຈົບ ປ.5 ຈົບ ປ.5 ໂອ້ ຈົບ ປ.5 ກໍຂຽນໄດ້ອ່ານເປັນ ແລ້ວກໍບໍ່ເປັນຫຍັງດອກ ຊິໄປຕໍ່ມັນກໍບໍ່ແມ່ນນ້ອຍໆ ພີ່ນ້ອງ. ໄປຮຽນຕໍ່ອີກ ຄັນຢາກຮຽນ. ວິນນີ ມານັ່ງນີ້ຕິ. ພໍໄດ້ເຫັນຜູ້ສາວຜູ້ບ່າວເນາະ ຜູ້ບ່າວນີ້ກໍຫຼໍ່ເດ້ ຜູ້ບ່າວທຳມະດາເດີ. ຖ້າຜູ້ສາວເຂົ້າມາເບິ່ງກັນນີ້ຜູ້ບ່າວເດີ. ສຽງລົດກໍກະທຶກອີ່ຫຼີເນາະ ຈົນຫູຢາກດັບສຽງລົດ. ນອນກາງຄືນໃກ້ຊິຫຼັບ ສຽງລົດຕຸງຕັງ ຕຸງຕັງ ຕຸງຕັງຢູ່. ແຕ່ລະມື້ມີແຕ່ໄປເສຍຫຍ້າບໍ່? ບໍ່ໄດ້ເຮັດວຽກຫຍັງບໍ່? ຄືບ່າວໂມຍນີ້ແຫຼະ ແຕ່ລະມື້ມີແຕ່ເລາະໄປຖ່າຍຄລິບນີ້ ບໍ່ໄດ້ເຮັດວຽກຫຍັງ. ມາພີ້ຕິ ວິນນີ້ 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 ວິນນາບໍ່ ຫຼືວ່າວິນນີ້? ວິນນີ້ ວິນນາ ວິນວິລຽມ. ຂ້ອຍເບື່ອລົດນີ້ ຕັກເບື່ອເລີຍ ບໍ່ໝົດຈັກເທື່ອ. ມາຕະຫຼອດ ມາຕະຫຼອດ ລົດນີ້ຈົນເມື່ອຍ ເມື່ອຍເບິ່ງແລ້ວລົດນີ້. ຈັກໜ້ອຍແຈກເຟສແດ່ເດີ ເພື່ອສະບາຍຕິດຕໍ່ຫາກັນ ແຊັດຫາກັນ ມີຫຍັງກໍສະບາຍ. ອາຍຸ 18 ປີ ຍັງບໍ່ມີແຟນ ຄົນບໍ່ເຊື່ອວ່າອາຍຸ 18 ປີມີແຟນ. ສ່ວນນ້ອຍນະມັນບໍ່ມີ ມັນຕ້ອງມີແລ້ວເນາະ ຢ່າງໜ້ອຍມັນກໍຕ້ອງມີແລ້ວ ແຕ່ວ່າມັນມີຢູ່ໃນໃຈຫັ້ນນະ ບໍ່ຢາກບອກຄົນອື່ນຫັ້ນນະ. ໃກ້ໆນີ້ແຫຼະ. ຮະ? ນີ້ແຫຼະ. ມີແລ້ວບໍ່? ມີ ມີກໍຊິເປັນຫຍັງ? ບໍ່ມີດອກ ຍັງໂສດ. ແວ່ນຕາ ວິນນີ້ນີ້ບໍ່ໂສດດອກ ວິນນີ້ ໂສດ. ມີໃນໃຈເນາະ ເຝົ້າກ່ອນຢູ່ໂທລະສັບຫັ້ນແຫຼະແຟນ ບໍ່ຕ້ອງອອກມາເດີ. ບໍ່ຕ້ອງອອກມາ ອອກມາຈັກໜ້ອຍແລ້ວຢ້ານເຂົາເຫັນ ແຟນເຫັນນີ້ຫຍຸ້ງເດ້. ມີແຟນນີ້ລຳບາກໄດ໋ ຊ່ວງນັ້ນນະ ອ້າຍໂມຍກໍເຄີຍມີແຟນຢູ່ ບໍ່ເປີດອ່ອນບໍ່ຕອນນັ້ນ ຕອນນີ້ນີ້ມີເມຍແລ້ວ ຕອນນີ້ບໍ່ເປີດອ່ອນຫັ້ນກໍຜິດອີກ ໂອ້ຍ ບໍ່ແຊັດຫາກໍຜິດອີກ ຕ້ອງສ້າງກັນອີກ. ແມ່ນອີ່ຫຼີ ຂ້ອຍເມື່ອຍເລີຍ. ໃຫ້ກັນ. ບໍ່ມີແຟນນີ້ສະບາຍ ຢາກນອນກໍໄດ້ ຢາກເປີດອ່ອນຕອນໃດກໍໄດ້ ຄັນມີນີ້ ຈັ່ງໃດຈັກໜ້ອຍກໍແຊັດຫາ ຕິງ ຕິງ ບໍ່ຕອບກໍ ບໍ່ຖາມກໍຜິດອີກ ໂອ້ ຄັນຖາມຫຼາຍຢ່າງກໍຜິດ ຜິດໃຈ. ຢູ່ເປັນໂສດແຫຼະສະບາຍ ຫຼືວ່າຢາກມີຫວາ? ຢາກມີກໍບໍ່ຜິດ. ສັນຍານດີດອກ. ນັ້ນແຫຼະ ມີແຕ່ຄົນງາມໆເນາະ ນ້ອງເພິ່ນອາຍຸ 18 ປີ ຍັງຢູ່ ຍັງເອາະໆຢູ່ ຍັງນ້ອຍໆຢູ່ເນາະ ບໍ່ເຖົ້າດອກ 18 ປີ. ຄັນສ່ຳບ່າວໂມຍນີ້ເຖົ້າແລ້ວ ບ່າວໂມຍຕອນນີ້ອາຍຸ 26 ປີແລ້ວ 26 ປີແລ້ວ ອີກ 4 ປີກໍ 30 ເຖົ້າເລີຍ ຍັງບໍ່ເຖົ້າ. ເປີດເຄຣດິດບໍ່ເປັນຫຍັງຕິ? ເປີດເຄຣດິດ ໂອ້ ເຄຣດິດ. ເອົາ ເຄຣດິດເປັນສຽງເວົ້າຊື່ ໆ. ໂອ້ ສຽງເວົ້າໄດ້ ບໍ່ເປັນຫຍັງ. ແຕ່ວ່ານີ້ບ່າວໂມຍກໍຢູ່ຈ່ອຍໆເລີຍ. ເຄຣດິດ. ຫຼາຍບໍ່ສວນມັນຕົ້ນ? ຫຼາຍບໍ່? ຫຼາຍບ່ອນ? ຫຼາຍ. ຢູ່ເສຍນຳກັນຕິ? ບໍ່ ອໍ ຕ່າງກັນເນາະ ແຕ່ມານັ່ງຫຼິ້ນຊື່ໆ. ຫາດບໍ່ດັງ. ດັງແຮງດີແຫຼະ ຄັນດັງແຮງບ່າວໂມຍກໍດີໃຈ ສະບາຍ ໄປຖ່າຍຕະຫຼອດ ດັງ ຄັນມີຄົນຢາກເບິ່ງ ບາຍ. ອັນນີ້ກໍຕ້ອງມີແລ້ວ ຄົນຢາກເບິ່ງ ປ່ອຍຫາກໍປ່ອຍແລ້ວນີ້. ມີເບື້ອງໜ້າກໍຕ້ອງມີເບື້ອງຫຼັງ. ກໍສົມມຸດວ່າຄົນໄທໄປມາຈີບນີ້ ໄດ້ບໍ່? ໄດ້. ໄດ້ ໂອ້ ໄດ້ ຄົນລາວກໍໄດ້ເນາະ ຄົນລາວເຮົາເອງກໍໄດ້ດອກ ຄົນໄທກໍດີ. ສະໝໍດຸງໄໝອະ ເດ້ ໄປໄຫນອະ ກໍຫຼາຍເຕີບເດ້ ສາວຕາຫວກນີ້ເດ້. ຫຼາຍ. ໂອ້ ຂ້ອຍໄປຕອນນັ້ນສຸດຮອດນັ້ນ ຈັກຄອບຄົວປະມານ 200 ປາຍ. ໂອ້ 200 ພຸ້ນ ຫຼາຍເຕີບເລີຍ. ຕາຫວກໃຫຍ່ເດ້ ອັນນີ້ຕາຫວກໃຫຍ່. ບ້ານເຮົາຍັງບໍ່ເຖິງເດ້ ປະມານ 100 ປາຍເດ້. ອາຍຸບ້ານໃດ? ອາຈິມໃຫຍ່. ໄປທົ່ວເບິດບໍ່? ເອີ ສະໝວຍທົ່ວເບິດແຫຼະ ເຄີຍຢູ່ ອ້າຍໂມຍນີ້ບໍ່ໄດ້ທົ່ວ ຍັງບ້ານລາເລາະຍັງບໍ່ໄດ້ໄປ. ລາເລາະ. ລາເລາະ. ລາເລາະໄປກິນດອງຢູ່ ໂອ້ຍ ທາງຫຼາຍ. ແຕ່ວ່າຕາໂອ້ຍນີ້ໄປໝົດທຸກບ້ານແລ້ວ. ໂອ້ຍ ໄປ ຄຳແບກນີ້ ຄຳແບກ ໄປຖ່າຍຄອນເທັນໄດ້ ຢູ່ບ້ານໂປະຫັ້ນບໍ່? ບໍ່ນາ ທົ່ງກາ ເອີ ທົ່ງກາຫັ້ນ. ເອີ ໄປບ້ານໂປະແຫຼະ ໂປະຄື ຈຶ່ງຫຼັກໄຫຼ ໄປຕັນກ່ອນທາງເນາະ ຫຼັກໄຫຼເລີຍເນາະ. ຢູ່ກັນແປັບໜຶ່ງ ສຽງລົດມາຕຸ້ມຕຳ ຕຸ້ມຕຳ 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 ໂອ້ຍ ມັນຫຼັງມາບາດດຽວ. ທາງຜູ້ສາວ ຜູ້ສາວຕີກັນ. ໂອ້ ຂ້ອຍເຫັນຢູ່ເດ້ ຜູ້ສາວຕີກັນ ຕຸ້ມຕຳ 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 ໂອ້ ຕາຍຕົວນີ້ເລີຍ ໄປຍາດອີຫຍັງຜູ້ບ່າວເນາະ. ໂອ້ຍ ບໍ່ຕ້ອງຍາດກັນ ໄອ້ຮັກເບິດສອງຫັ້ນແຫຼະ. ດີເນາະ ຄັນມີຄົນຍາດເຮົາແບບນັ້ນເນາະ. ບັດເຮົາຫັ້ນເດ້ ບໍ່ມີໃຜຍາດ ກັນ ຍາດເຮົາເດ້. ໂອ້ຍ ບໍ່ເບິດນາ ຜູ້ຊາຍຊິໄປຍາດອີຫຍັງ ບໍ່ແມ່ນແຕ່ຄົນດຽວ. ຄືຊິຫຼໍ່ອີ່ຫຼີເນາະ ຜູ້ບ່າວໂຕກໍຍາດກັນນະເນາະ ຢາກເຫັນເດ້ ເຫັນໜ້າມັນເດ້. ໜ້າຄືອຶ່ງ. ເອີ ແລ້ວບາງທີມັນຫຼໍ່ ຄົນຫຼໍ່ອີ່ຫຼີນີ້ເຂົາຍາດໄດ໋ ຜູ້ຍິງ ຜູ້ຍິງອາຍຸປະມານ 14 15 ນັ້ນແຫຼະ ຍັງບໍ່ຮູ້ປານໃດ. ຄັນ ເຊັບ ເຊັບເອີຍ ເຊັບແລ້ວບໍ່? ຄັນເຖົ້າແລ້ວກໍບໍ່ດອກ ອາຍຸ 18 19 ນີ້ເຂົາບໍ່ຍາດດອກ ຄືພວກເຈົ້ານີ້ ຂ້ອຍເຊື່ອພວກເຈົ້າບໍ່ຍາດດອກ ເຖິງວ່າຊິຫຼໍ່ສ່ຳໃດເນາະ ບໍ່ຍາດດອກ. ອາດຈະຍາດ ບໍ່ອຶດດອກຜູ້ບ່າວເນາະ ຫາເອົາຢູ່ດອກ ຍາດຫຍັງ. ຄັນເຂົາມັກເຮົາກໍມັກ. ເພາະບຶກນາ ເປັບຊີ ໂອ້ ບ່າວໂມຍນີ້ເປັບຊີກໍບໍ່ກິນ ເຫຼົ້າເບຍກໍບໍ່ກິນ ກິນແຕ່ນ້ຳສະອາດ. ກິນມື້ ກິນຈົນກະດູກ ກິນແຕ່ນ້ຳ ເຂົາບໍ່ກິນ. ແມ່ນ ເພາະວ່າຊ່ວງນັ້ນກໍກິນຢູ່ ແຕ່ວ່າສຸຂະພາບບໍ່ປານໃດ ກໍເລີຍຮັກສາກ່ອນ. ບໍ່ຢ້ານດອກ ຍັງມີຫົວໜ້າ ຍັງມີພໍ່ເປັນຫົວໜ້າສະຫຼາດ. ເອີ ແທ້ແນ່ເນາະ ຮັກສາຢູ່. ຕົວນັ້ນມັນໄປ ໂອ້ ລືມສັນຍານເລີຍ. ໂອນເງິນເລີຍ ນີ້ ໂອນເງິນໃຫ້ໃຜ? ໂອນເງິນ ເຂົາປັ່ນສະຫຼັດແຕກເມື່ອຄືນ. ໂອ້ ອ້າຍນີ້ຢາກັບສະຫຼັດນີ້ເມື່ອຍແຫຼະ ບໍ່ໄຫວແຫຼະ. ລາຍໄດ້ໄດ້ຫຼືບໍ່ເສຍ? ລຸງຂ້ອຍຈົນໝົດຕູດແລ້ວຕອນນີ້ ຂາຍລົດຂາຍຫຍັງໝົດ. ບັດຊິລວຍກໍລວຍອີ່ຫຼີເດ້ສະຫຼັດ. ແມ່ນ ຄົນລວຍກໍລວຍ ເບິດກໍເບິດແລ້ວວ່າ ແລະຫາໄກໆຂີ່ລົດໄປ. ຢ່າໄລ່ແນວໝູ່ມີລົດ. ໂອ້ ສາວວິນນີ ອອນຕາ ຂ້ອຍເຊື່ອວ່າຕ້ອງພວກເຈົ້າສອງຄົນນັ້ນຕ້ອງມີແລ້ວແຟນເກົ່າ ບໍ່ມີບໍ່? ບໍ່ເຄີຍມີບໍ່? ມີເດ້ ຄົນສະໝວຍ. ອໍ ແລ້ວບໍ່ຈື່ນະ. ບ່າວໂມຍນີ້ເຄີຍມີແຟນຢູ່ເດ້ ມັນຕ້ອງມີແລ້ວແຟນເຮົາ ແຟນເກົ່າມັນຕ້ອງມີຢູ່ແລ້ວເນາະ. ແຟນເກົ່າ. ບໍ່ເຄີຍມີ ບໍ່ເຄີຍມີ. ບໍ່ເຄີຍມີ ໂອ້ ກໍດີແຫຼະ ດີໃຈນຳວ່າບໍ່ເຄີຍມີ ຖ້າຜູ້ພີ່ນ້ອງຄົນໃດເນາະ ເຫັນເນາະ. ອ້າວ ດີໆ ແມ່ນບໍ່ ຂອງເຈົ້າບໍ່? ຈັກປີແຫຼະນ້ອງ? 20 21. 18 ໂອ້ 18 ປີ ພໍດີ ພໍດີ ພໍດີ. 18 2007. 2007. ໄປມັນຕັ້ງປີ 2005. 2005 2005 ຄືມັນໜ້າຈະ ສິວກໍຍັງບໍ່ມີ. ຈະໄລ່ໄໝ? ກະເທີຍ. ຈິງໆແລ້ວອັນເປັນກະເທີຍ. ບ່າວໂມຍນີ້ຕ້ອງຂູດຕະຫຼອດເດ້ ໜວດນະ ບໍ່ຂູດບໍ່ໄດ້ ຍາວ. ໄມ້ອັນປີ 2007. ຄົນທີ່ແຫ້ງຍັງບໍ່ຂຶ້ນຊ້ຳ. ຍັງນ້ອຍຢູ່ສ່ຳນີ້ ຍັງບໍ່ທັນໃຫຍ່. ບອກໃຜວ່າຊິເຊື່ອວ່າອາຍຸ 20 21 ປີ. ເຈົ້ານີ້ ວິນນີນີ້ຄືຂ້ອຍເຫັນຄືສາວຢູ່ຕຸ່ມປານວ່າ ເອົາໄປຢູ່ປາກເຊນຳກັນ ໄປເຮັດວຽກນຳກັນ ຄືກັນແບບໜ້າຕາ ແຕ່ວ່າຜູ້ນັ້ນອາດຈະຕຸ້ຍໜ້ອຍໜຶ່ງ ເຈົ້າຈ່ອຍໜ້ອຍໜຶ່ງ ຄົນຕຸ້ຍ. ໜ້າຕາແບບທຳມະຊາດ ທຳມະຊາດເນາະ ໃນເຂດຊົນນະບົດເຮົາກໍບໍ່ໄດ້ແຕ່ງປານໃດເດ້ພີ່ນ້ອງ ແບບສວຍສົດງົດງາມ ໜ້າສົດໃສດີເນາະ. ອັນນີ້ກໍຄືສາວເຕົາໂອ້ຍເນາະ ບໍ່ແມ່ນເດີສາວປາໂກະເດີ ເພາະວ່າມື້ວານນີ້ບ່າວໂມຍໄດ້ຖ່າຍສາວກະຕູເນາະພີ່ນ້ອງ ສາວກະຕູ ຊົນເຜົ່າກະຕູ ແຕ່ມື້ນີ້ກໍພໍຊົນເຜົ່າເຕົາໂອ້ຍອີກ. ເອົາຈອກເລັດ ເອົາຈອກເລັດ. ສາວເຕົາໂອ້ຍກໍເລືອກເອົາເນາະ ອັນນີ້ຄືອອນຕາ ແລະ ອັນນີ້ກໍຄືວິນນີເນາະ. ມັກຜູ້ໃດກໍສາມາດຕິດຕໍ່ບ່າວມຸ້ຍໄດ້ເນາະ ທັກຫາກັນໄດ້. ແຕ່ວ່າ ແຕ່ວ່າເຂົາຫັ້ນກະດຸໝັ່ນໄດ໋ ບໍ່ແມ່ນວ່າຊິຢູ່ລ້າໆ ບໍ່ແມ່ນແຕ່ບ່າວມຸ້ຍໄດ້ຖ່າຍນີ້ ບໍ່ແມ່ນໄດ໋ ເຂົາກໍມາແຕ່ເສຍຫຍ້າ. ອັນນັ້ນເວລານີ້ເຂົາກໍພັກວຽກພີ່ນ້ອງ ກໍເລີຍພໍດີບ່າວມຸ້ຍຮອດໃນໝູ່ບ້ານນີ້ ກໍເລີຍໄດ້ຖ່າຍພວກນ້ອງໆເຂົາ ອາຍຸກໍຍັງນ້ອຍໆເດ້. ຕອນອາຍຸ 18 ອ້າຍກໍມາກິນຄືກັນນີ້ ໂອ້ 18 19 ແຕ່ວ່າຕອນນີ້ເຖົ້າແລ້ວ 26 ປີແລ້ວ ໂອ້ ຮູ້ສຶກວ່າເມື່ອຍ ບໍ່ໄຫວແລ້ວ. ບໍ່ເມື່ອຍ 26 ລະ. 26 ປີແລ້ວ ເຖົ້າແກ່ລະລູກເອີຍ. ມີລູກແລ້ວຕິ? ຮອດອາຍຸ 2030 ກໍ 30 ປີແຫຼະ. ຄັນ 2050 ກໍ 50 ປີ ເກີດປີ 2000. ແມ່ນ ຕອນນັ້ນອັນອາຍຸຍັງສ່ຳພວກເຈົ້ານີ້ກໍມ່ວນຢູ່ດອກ ຢູ່ໜ້ອຍໜຶ່ງນຳໝູ່ກໍຊວນກັນໄປກິນເປັບຊີຫຍັງນີ້ແຫຼະ. ເງິນອອກຈອກງ່າຍໄດ້. ບາງທີນີ້ເນາະ ຄົນໄທນີ້ແຊັດຫາຂ້ອຍເນາະ ວ່າຢາກຊິໄປຖ່າຍໃນເຂດຊົນນະບົດ ສາວຕາໂອ້ຍນີ້ຄືກັນ. ເຄີຍພໍ້ຢູ່ ຄົນດັງເຂົາຊວນໄປບ້ານ. ຄົນຕິດຕາມລາວກໍເປັນແສນປາຍ ແຕ່ຕຸກແຮງ 300,000 ແລ້ວຕຸກ. ໂອ້ ເຂົາເຮັດກ່ອນແລ້ວ ເຂົາຈົນໄດ້ ຈົນໄດ້ກິນແລ້ວ ຈົນໄດ້ຖ່າຍໝົດແລ້ວ. ເຮົາຫາກໍເຮັດ ຫາກໍເປີດນີ້ ຈັກປີໃດຊິໄດ້ນີ້ ຄົນຕິດຕາມມີແຕ່ 400 ຄົນນີ້ ຈົນກວ່າມັນຊິຜ່ານຫຼັກພັນພຸ້ນແຫຼະ. ກໍອົດເອົາ ບໍ່ເປັນຫຍັງ ສູ້ຕໍ່. ຄັ້ງນີ້ບໍ່ຜ່ານ ຄັ້ງໜ້າຜ່ານ. ເຈົ້າກໍມີ ຂ້ອຍກໍມີນະ. ນ້ອງໆເຂົາຍັງເຂີນຢູ່ໜ້ອຍໜຶ່ງເນາະ ຍັງບໍ່ໄດ້ຕິດສະໜິດປານໃດ. ຖ້າວ່າຄັນໄດ້ລົມກັນຫຼາຍກໍຄືຈະບໍ່ເຂີນປານໃດດອກ. ອັນນີ້ຍັງບໍ່ທັນໄດ້ລົມກັນ. ຄົນບ້ານທາງຍັງເມືອງນອກ ເຂົາຖ່າຍ ອ້າຍຖ່າຍນະ ທີ່ເຂົາມີສະປອນເຊີພຸ້ນ. ໂອ້ ມີແຫຼະ ຄັນ ສາວເດ້ເຂົາ. ຄັນເຂົາຖືກໃຈ ສົມມຸດວ່າຄັນຂ້ອຍຖ່າຍຄືພວກນ້ອງໆນີ້ ເຂົາຖືກໃຈນີ້ ມັນກໍມີແຫຼະ ຄັນເຂົາຖືກໃຈ. ມາກິນສົ້ມ. ເອົາໂລດ ເອົານີ້ ບໍ່ຮອດບ້ານແລ້ວເຈັບທ້ອງ. ອ້າຍນີ້ປາແດກກໍບໍ່ກິນ ຫາກໍແລ້ວກິນຕຳເຂົ້າປຸ້ນນະພີ່ນ້ອງ. ນ້ອງກໍກິນຂະໜົມອີກ. ຈັກປ໋ອງກິນເບຍ? ຄົນລະສອງປ໋ອງແລ້ວບໍ່? ຫາກໍຍັງບໍ່ທັນໝົດ. ສອງປ໋ອງຍັງບໍ່ເມົາບໍ່? ສາມເດ້. 10 ເປົາ 10 ເມົາບໍ່ 10 ປ໋ອງ? ເມົາຄືກັນເນາະ. ກໍຄິດວ່າ 10 ປ໋ອງກໍຍັງບໍ່ເມົານີ້. ໂອ້ ແກັດໜຶ່ງນີ້ເທົ່າໃດເບຍ? ຈັກປ໋ອງ? ບໍ່ 22 22 ເນາະ. 22 ປ໋ອງ 150,000. ໂອ້ ບໍ່ໄຫວ. ເລື່ອງຕະມາ 4 ໂມງ 5 ໂມງ. ເອີຍ ແລ້ວກໍມາແລ້ວເລີຍ. ເອີຍ ມາຕອນໄງອະ ມາຮັບຈ້າງໄປສວນກ້ວຍ. ອໍ ເສຍດາຍເດ້. ເມື່ອລະຊ່ວງຕະໄງນາງປະຕະເບຍ. ຢູ່ຕະເບີເລີຍ. ຕະເບີ. ເທື່ອໜ້າໄປຕະເບີກ່ອນ. ທີໜຶ່ງນີ້ກໍຊິໄປກະລຶມອີກ ວັນທີ 1 ນີ້ ເລາະຖ່າຍແຖວກະລຶມອີກ. ມີແຕ່ເສຍເງິນຂ້ອຍຊ່ວງນີ້ ຂ້ອຍບໍ່ໄດ້ຫຍັງ. ແມ່ນ ທາງບໍ່ ໃຫ້ເຂົາເນາະ. ເຂົາໃຫ້ຢູ່ ມັນມີເສັ້ນທາງ. ບໍ່ມີເສັ້ນທາງຜ່ານນີ້ ມີແຕ່ໄປທາງດຽວ. ແມ່ນ ແຕ່ຢ່າໃຫ້ແວ່ເດ້ ຄັນແວ່ນີ້ເຂົາຢຽບຖິ້ມໂລດແຫຼະ. ມັນມີທາງທີ່ເຂົາຈຳກັດ. ແມ່ນ ມີແຕ່ເສັ້ນທາງຊື່ໄປເລີຍ. ຄັນແວ່ໄປນັ້ນກໍຖືກເຊກອງ ແວ່ນີ້ກໍກະລຶມ. ໄປຕະຫຼອດ ໄປຕະຫຼອດ ໄປທຸກເດືອນ. ເດືອນລະເທື່ອ ແຕ່ວ່າມື້ພັກກໍປະມານ 10 ມື້ ຖ່າຍຕະຫຼອດ. ເຂົາມີແຕ່ເກັບໜີ້ເຂົາເລີຍ ຄ່ານ້ຳມັນ. ໄປຄົນດຽວເລີຍເຫຼືອບໍ່? ບໍ່ ສອງກັບໝູ່ນະ. ຜູ້ນັ້ນໝູ່ລາວຜ່ານແລ້ວ ລາວຄົນສະຫວັນນະເຂດ ກໍແຖວສອງຄອນລາວຢູ່. ຕອນນີ້ກໍພໍດີເນາະ ບ່າວໂມຍກໍໃກ້ຊິເມືອແລ້ວເນາະພີ່ນ້ອງ ກໍໄດ້ຖ່າຍພວກນ້ອງໆເພິ່ນເນາະ. ພວກນ້ອງໆເພິ່ນກໍໃຈດີເນາະ ໃຫ້ຖ່າຍເນາະ ເຂົາກໍບໍ່ໄດ້ຂີ້ຄຸຍເນາະ ກໍໃຈດີຫຼາຍເນາະ. ແລ້ວກໍພວກຜູ້ບ່າວນີ້ກໍແຮ່ງໃຈດີເດ້ ນີ້ນະ ບໍ່ໄດ້ຂີ້ຄຸຍ ແຕ່ເວລາເຮົາໄປກໍ ໜ້າກໍບໍ່ໄດ້ໜ້າບູດໜ້າບ້ຽວດອກ ເຂົາກໍເອົາໃຈໃສ່ເນາະ ເຂົາກໍປາກເວົ້ານຳເຮົາດີເດ້ ໝູ່ບ້ານຕາຮວກນີ້. ຄົນກັນເອງ. ບ່າວໝູກໍດີໃຈນຳ ໄດ້ພໍ້ແບບນີ້ ແຕ່ບາງຄັ້ງທີ່ເຮົາພໍ້ບໍ່ຖືກໃຈໝູ່ກໍນ້ອຍໃຈຢູ່ໃນໃຈ ເພາະວ່າຕົວເອງກໍກຳລັງເຮັດຄລິບໃໝ່ໆເນາະ ແຕ່ວ່າອັນນີ້ກໍມາພໍ້ພວກນ້ອງໆນີ້ກໍເປັນຄົນທີ່ໃຈດີເນາະ ແລ້ວກໍໄດ້ລົມໄດ້ເວົ້ານຳກັນຢູ່. ວິນນີ້ ແລ້ວກໍອອນຕາ ເລືອກເອົາເດີພີ່ນ້ອງ. ໂສດໝົດສອງ. ເອີ ໂສດໝົດສອງ ສົນໃຈຄົນໃດກໍເລືອກເອົາ. ອັນນີ້ເຂົາຍັງບໍ່ທັນແຕ່ງຕົວຊື່ໆໄດ໋ນີ້ໄດ໋ ມາແຕ່ສວນຊື່ໆໄດ໋ ບາດຄັດແຕ່ງຕົວໄປນີ້ ໂອ້ ສ່ຳຊິເບິ່ງພີ່ນ້ອງໜ້າຕາເຂົາ. ອັນນີ້ເຂົາບໍ່ໄດ້ແຕ່ງຕົວ ຄັນຈະໄປແລງໆບໍ່ ປະມານນັ້ນແຫຼະ ເຂົາອາບນ້ຳແລ້ວເນາະ ຈະໄປນີ້ ໂອ້ ຄັກແລ້ວເຮົາເບິ່ງ. ອັນນີ້ກໍຂະໜາດສ່ຳນີ້ກໍຍັງສ່ຳນີ້ແຫຼະ ເຮົາໄດ້ເຫັນ. ໂອ້ ຄັນເຮົາເບິ່ງຕົວຈິງເຂົາແຕ່ງໂຕແລ້ວເນາະ ສົມມຸດວ່າເຂົາຢາກໄປນີ້ໄປນັ້ນ. 20 ວັນໄດ໋. ປານນີ້ ເອົາ ຄືມາຢູ່ນີ້? ພີ່ນ້ອງເຂົາຢູ່ນີ້ເດ້. ເອີ ຢູ່ໃສພີ່ນ້ອງລາວ? ໂອ້ ນີ້ເດີ ເສຍດາຍເດ້. ພວກເຈົ້າໄປອາບນ້ຳຢູ່ໃສຕອນແລງ? ອາບນ້ຳຢູ່ຫ້ອງນ້ຳບໍ່? ນ້ຳເຊ. ນ້ຳເຊ. ໂອ້ ຂ້ອຍຊິຖ່າຍຕອນແລງບໍ່ ໄປຖ່າຍຜູ້ສາວອາບນ້ຳ ເພາະຜູ້ສາວນີ້ເຂົາອາບນ້ຳ ເຂົາມີສິນສ່ຳນີ້ ບໍ່ໄດ້ເປັນຫຍັງ. ແຕ່ຜູ້ຊາຍເຮົານີ້ເຫັນເຈີຜູ້ຊາຍນີ້ອີ່ຫຼີ ບໍ່ ໂຕນີ້ມັນ ເຈີເດັກນ້ອຍ ຄັນເຈີເດັກນ້ອຍນີ້ກໍຫຍຸ້ງອີກ ບໍ່ໄດ້ຖ່າຍອີກ. ຕ້ອງເຈີແຕ່ຜູ້ໃຫຍ່ແຫຼະຄັກ. ຂ້ອຍຖ່າຍຢູ່ບ້ານກະຈາມຕອນນັ້ນ ອັນ ຂ້ອຍຄິດວ່າມັນບໍ່ໄດ້ຜິດລິຂະສິດຫັ້ນນະ ເຂົາບໍ່ໄດ້ນຸ່ງເສື້ອ. ບໍ່ ຖ່າຍເຈົ້າກໍເບິ່ງເອົາກໍໄດ້. ອັນນີ້ແຫຼະ ເຮົາຍັງຕັດບໍ່ເປັນຫັ້ນນະ ມັນຍັງຍາກອີ່ຫຼີ. ໂທລະສັບເຮົາມັນ ລາຄາມັນບໍ່ແພງ ສ່ຳໄອໂຟນຍັງແຄ່ນີ້ ຍັງ ມັນກະຕຸກຫັ້ນນະ ເວລາເຮົາສົ່ງ ມັນຍາກອີ່ຫຼີ. ນີ້ເນາະ ບ່າວໝວຍກໍໄດ້ເວົ້າວ່າ ເອີ ເຮົາຖ່າຍຄັນເດັກນ້ອຍບໍ່ໄດ້ສົ່ງ ວ່າບໍ່ໄດ້ນຸ່ງຊົງເສື້ອ ກໍມັນຜິດລິຂະສິດເນາະ. ຫາກໍໄດ້ເຮັດຊ່ອງໃໝ່ນີ້ກໍຍາກອີ່ຫຼີ ບ່າວໝວຍບໍ່ຮູ້ກົດອີ່ຫຍັງເນາະ. ຖ້າວ່າຜູ້ໃດທີ່ເບິ່ງແລ້ວຮູ້ເນາະ ກໍສາມາດແນະນຳບ່າວໝວຍນີ້ໄດ້ແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປອີກ. 2 ນາທີ. ສະບາຍດີເນາະພີ່ນ້ອງ ຕອນນີ້ເນາະ ຄືບ່າວໝວຍກະກຳລັງຊິເມືອແລ້ວເນາະ ກໍເລີຍຢາກປິດຄລິບສ່ຳນີ້ເນາະພີ່ນ້ອງ. ແຕ່ວ່າສຽງລົດກະຢູ່ໜ້ອຍໜຶ່ງ ກະສຽງລົດມາເນາະ ກໍຕ້ອງຂໍໂທດຂໍອະໄພ. ທາງນີ້ກໍຄືເສັ້ນທາງສະເລາແກ່ຖ່ານຫີນເນາະພີ່ນ້ອງ. ເອີ ລົດເຈົ້າມາແລ້ວ. ບົວເລີຍພີ່ນ້ອງ. ອັນນີ້ກໍຄືສາວໆເນາະ ທີ່ເຮົາໄດ້ຖ່າຍໄປເນາະ. ຖ້າຜູ້ໃດສົນໃຈເນາະ ກໍເລືອກເອົາເອງເນາະ. ຄືບ່າວໝວຍ ຕອນນີ້ບ່າວໝວຍກໍຊິເດີນທາງກັບຕໍ່ເນາະ ເພາະວ່າເສັ້ນທາງກໍຍັງໄກຢູ່. ວ່າໄກຫຼືກໍບໍ່ໄດ້ໄກດອກ ມໍ່ໆ ແຕ່ວ່າເມືອກໍຕ້ອງອາບນ້ຳອາບໃນອີກຫຼາຍຢ່າງ ຍັງມີວຽກຫຼາຍຢ່າງຢູ່ ກໍເລີຍຊິເດີນທາງກັບກ່ອນເນາະພີ່ນ້ອງ. ຝາກພີ່ນ້ອງກົດຕິດຕາມເດີ ເພື່ອເປັນກຳລັງໃຈໃຫ້ບ່າວໝວຍ. ໂອເຄ ບາຍບາຍທຸກຄົນ.